ບໍ່ ອັນພວກມະຫາໄລກໍຈະຕິດ. ໂອ້ ເບິ່ງເພິ່ນບໍ່ເຫັນເດ້ພີ່ນ້ອງເນາະ. ສີໃສອັນນີ້ມັນມີສີດຳ ສີເຫຼືອງ ສີຟ້າ. ໂອ້ ເອົາສີເຫຼືອງເດ້ ມັນຈັ່ງຄືກັນກັບສີດາວເລີຍເນາະ. ແຕ່ວ່າຂວານທາງຂ້າງຢູ່ເທິງພຸ້ນ. ແມ່ ຂ້າງຢູ່ໂກນນັ້ນແຫຼະ. ເຂົາເຈົ້າມາຫາແຕ່ເຊົ້າ ພໍ່ຊ່າງຈົນມາຂຸດເລີຍ. ມາຂຸດອີກ. ໂອ້ ນີ້ມັນຢູ່ນັ້ນນີ້. ມັນມີຈິງຢູ່ບໍ່ ອັນວ່າ ມີໃດ ກໍຄົນບຸນມີກໍໄດ້ ຄົນບຸນບໍ່ມີ. ອ້າຍກໍໄດ້ຍິນຢູ່ ອັນຄຳສາຄຳລື ແຕ່ວ່າກໍບໍ່ຄິດວ່າ ໂອ້ ຜູ້ໃດໄດ້ເລກເດັດນີ້ ມາຈູດໂລດນີ້ ພວມເພິ່ນລົງໃໝ່ໆນີ້. ໂອ້ ໄມ້ຈິກບໍ່ຈັກ. ເອີ ສ່ວນຫຼາຍກໍໄມ້ຈິກນະ ແຕ່ທີ່ແນ່ໆນະ ເພິ່ນຊິລົງກົກຈິກພີ້ ແຕ່ວ່າກົກເຊືອກນະຢູ່ໃກ້ກັນຊື່ ໆ. ມັນກົກເຊືອກ. ກົກເຊືອກບໍ່? ຫຍ້ຳມາເລີຍ. ດຽວວ່າຊິ ອັນ ກໍຄືຈະເຕັ້ນບາດ. ຮະ? ເຈົ້າໄດ້ ເຈົ້າບໍ່ຢ້ານບໍ່? ຍັງບໍ່ມີລູກມີເຕົ້ານ້ອຍ. ເຈັບບາດນີ້ຕິ ເປັນໝັນໂລດບາດນີ້. ໂອ້ຍ ມີວິທີແກ້ທາງດຽວ. ແລ້ວ ຖາມພໍ່ຊ່າງ ແບບໃດ? ຫື? ມັນກະລັບພຸ້ນແລ້ວ ຕອນເຊົ້າພຸ້ນແກ້ໄດ້. ຕ້ອງສອງຄົນອີກໄດ໋. ເຮັດຫຍັງໜ້ອຍນະ? ໂອ້ຍ ໝົດນີ້ນະ ໝົດ. ໂອ້ຍເນາະ ບໍ່ຢາກຂ້າສັດດອກ ບໍ່ຢາກຂ້າສັດ ແຕ່ໄລ່ນີ້ຊື່. ແມ່ນໆ. ໝົດເພິ່ນວ່າເນາະ. ເວົ້າແລ້ວກໍຄືວ່າມ້າງຮ້ານອັນວ່ານ້ອງເບວບໍ່? ມ້າງຮ້ານອັນນ້ອງໂບ. ນ້ອງພັດໄຊຊວນຢູ່ມື້ນັ້ນວ່າມັນສຸກແລ້ວປ້າ. ແຊັດຫາຢູ່ ບໍ່ໄດ້ໄປເພິ່ນ. ສະບາຍດີເດີ. ໂດຍ ສະບາຍດີ. ແຈ່ວກິນສົມ. ໂອ້ ຄັກແລ້ວຊະ ນ້ອງເພິ່ນແຊັດຫາຢູ່ພີ່ນ້ອງເນາະ. ກໍເລີຍວ່າ ນີ້ດູເຂົາມາ ໂອກາດໜ້າ ໂອກາດໜ້າວ່າ ເພາະໝົດງາມກໍ ມັນຂຶ້ນ ຝົນຕົກຂຶ້ນ ໝົດງາມກໍແທ້ ໂພດໂພອີ່ຫຼີເນາະ ໄຕເຫຍື່ອຍຢູ່. ເຂົ້າພື້ນສານະ ມັນນະ ໝົດນີ້ໄຄແນ່ ແຕ່ວ່າສ່ຳຖືກອາຍໄພແລ້ວເພິ່ນຢາກເພີກຢູ່. ຫຼາຍ ນ້ອຍ ບໍ່ຫຍັງເຮັດຫຍັງຕອນໃດນ້ອຍນະ? ເອົາແລ້ວມື້ຄືນ ປໍ ແມ່ເຮົາແບ່ງເປັນຕາດິນຈັກເທື່ອ ບໍ່? ຢາກໃຫ້ແມ່ບໍ່ແບ່ງປາຕາດິນສູນໃສ່ໄມ້ແລ້ວບໍ່ນະ? ເອົາ ເອົາໄມ້ນີ້ເອົາ ປານນັ້ນບໍ່ເຮີ້ຍນ້ອຍ? ໂອ້ຍ ເບິ່ງພີ່ນ້ອງເນາະ ນັ້ນ ຢ່າງນີ້ຕິ ປໍ ລົງມື້ຄືນນີ້ໄດ໋ ວານນີ້ບໍ່ໄດ້ເຫັນເດ້ເອີຍ. ພາກັນໄປຫາແລ້ວບໍ່ ຂວັນຟ້າໜ້າດຳນະ? ໂອ້ ຫາແລ້ວແຫຼະ ຫາແລ້ວ ບໍ່ມີຊ້ຳ. ຢ່າເດີ ບັດນີ້ເດີ ຟ້າລົງຝົນຕົກ ຢ່າໄປຫຼິ້ນໂທລະສັບໃກ້ແຖວນີ້ກໍໄດ້ ມັນມີພອດມີລາວ ອັນນັ້ນນີ້ຢ້ານໄດ້ບໍ່ຕະ? ໄປກໍຍິງແກ້ວຕາຍດີນະ. ເຮີ້ຍ ກະຄືບໍ່ຕ້າເວົ້າແຫຼະພີ່ນ້ອງເນາະ ກະເຄີຍແນະນຳທີ່ຜ່ານມາແຫຼະວ່າຕົ້ນໄມ້ໃຫຍ່ນັ້ນ ຖ້າມີໂອກາດເອົາອອກນັ້ນ ໃຫ້ເອົາອອກຊະ. ຄົນວ່າ ໂອ້ຍ ເຜື່ອມັນຊິໃຫຍ່ວ່າຊັ້ນ ຊິໄປຕັດຫຍັງປາ ໄມ້ແນວເອົາໄວ້ກໍຈັ່ງເອົາໄວ້ໄດ໋ພີ່ນ້ອງເນາະ. ເຮົາປູກຕົ້ນມ່ວງຕົ້ນຫຍັງຂຶ້ນມາທົດແທນກໍໄດ້ ຢາກໄດ້ເປັນຮົ່ມມັນ. ອັນນີ້ມັນເປັນໄມ້ທີ່ວ່າ ໂອ້ຍ ພີ່ນ້ອງເນາະ ຟ້າມັກລົງແລ້ວກໍມັນ ນີ້ແຫຼະ ບັດຍາມພາຍຸມານີ້ ຢ້ານມັນລົງໃສ່ເຮືອນໃສ່ຫຍັງນີ້ ອັນຕະລາຍຢູ່. ພີ່ນ້ອງເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າທາງຝັ່ງລາວຝັ່ງໄທ ທາງຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງເນາະ. ມື້ນີ້ກໍຊື້ເຄື່ອງແກງໜໍ່ໄມ້ເນາະ ມາໃຫ້ທາງນ້ອງນ້ອຍ ຫຼືວ່າສາວບຸນລາວແກງສູ່ກິນກ່ອນມື້ນີ້. ເອີຍ ຮະ ນ້ອງນ້ອຍໄດ້ຊິໂຊສີມືນະ ບໍ່? ສາວບຸນລາວອະ ບໍ່ ຢາກອັນ ໃສ່ຊິແກງກໍແກງ ຢາກກິນອັນສີມືສາວບຸນບ້ານໂຄກບໍ່? ເຈົ້າຂອງບ້ານແຫຼະແຕ່ເກົ່າ. ບໍ່ແຊບ ບໍ່ແຊບ ບໍ່ແຊບກໍກິນ ຊຳໝູ່ເຮັດ ຍັງບໍ່ໄດ້ວ່າຊ້ຳກໍມັນນີ້ ກໍເຮັດໃຫ້ກິນນະຕິ. ບໍ່ໄດ້ຢາກຂ້າສັດເດີພີ່ນ້ອງເດີ ແຕ່ວ່າມັນຢູ່ບໍ່ໄດ້ ໂອ້ຍ ເອົາໄຟເນາະ ໃຫ້ມັນມີຄວັນມັນຟາຍ ກັບຖ້າວ່າມີນ້ຳມັນເຄື່ອງພີ່ນ້ອງ ເພິ່ນຢ້ານເດ້ນ້ຳມັນເຄື່ອງ ໄຕ່ແຊວໄປເດ້. ຕິດ ບໍ່ຕິດບໍ່? ໄໝສາດແຮງເລີຍເນາະ. ອ້າວ ແມ່ ມັນແຫ້ງແລ້ວບໍ່ແມ່? ມັນແຫ້ງແລ້ວບໍ່? ໄປຫາຢຽບດູດີໆ. ບໍ່ໄດ້ໄປຢຽບນະ ແມ່ ເຊັດບໍ່? ພໍ່ຊ່າງລາວນີ້ແຫຼະ ໄລ່ເຊັດນຳກົ້ນລາວກໍໄດ້. ແຂງ. ຈະມັນແຂງແຫຼະ ຄືເຮົາກະເຊາະຄືເມື່ອວານນີ້ ມັນແຕກເດ້. ພໍຊ່າງມາເຫັນກະໂຫຼແລ້ວຕົກໃຈບໍ່ມື້ເຊົ້ານີ້? ຕົກໃຈສີມັນບໍ່ຄືກັນບໍ່? ບໍ່ແມ່ນວ່າລືມຫຼືຫຍັງເດ້ພີ່ນ້ອງ ຈົງໃຈເອົາແບບນີ້ ເພາະວ່າມັນສີແບບເກົ່ານະ ມັນພຸ້ນ ມັນຢູ່ອັນທາງບ່ອນບ່າວຕ້າໄປເອົາພຸ້ນ ແລ້ວກະຄ່ອນຂ້າງທີ່ວ່າໄກ ສອງມາແລ້ວກະບັດຖາມເບິ່ງເຊໂນແລ້ວ ຢູ່ເຊໂນມັນໃກ້ກວ່າ ແລ້ວກະຖືກກວ່າພີ່ນ້ອງເນາະ ກະເລີຍເອົາຢູ່ເຊໂນ ແລ້ວກະອ້າຍລີລາວວ່າ ພະຍາຍາມເອົາສີໃຫ້ມັນໃກ້ຄຽງກັນສຸດເດີນ້ອງເດີ ວ່າຊັ້ນເນາະ ກະເລີຍ ເອົ້າ ນີ້ແຫຼະ ຖ້າເບິ່ງເພີນໆ ມັນກະ ໂຢ ຢາກລັບກັນຢູ່ໄດ໋ກໍມື້ນີ້ ກະເລີຍເອົານີ້ແຫຼະວ່າ ລາຄາຖືກກວ່າອີກ. ຈັ່ງໃດ ນັ່ງຄຶດນັ່ງອ່ານຫຍັງທາງນີ້ບັດນີ້? ຄົນຂ້າງ ໂອ້ຍເນາະ ບໍ່ໄດ້ມີແນວອັນຕັດຊ້ຳບໍ່? ໂອ້ເນາະ ມາບໍ່ທັນເນາະ ແນວຕັດເພິ່ນກະ ລາວຍັງສັ່ງມາບໍ່ທັນ. ໂອ້ ພີ່ນ້ອງເນາະ ຄົນເບິ່ງຮ່ອງຄອງຫັກແລ້ວນີ້ນະ ມັນຕ້ອງຖາມເຂົາ ບໍ່ ອັນນັ້ນມັນເປັນເພັດຂ້າງໃນໃດນະ ມັນກັດແກ່ໃດນັ້ນນະ ລອງພາເບິ່ງ ແບບນຳຮ້ານຫວຽດຮ້ານຫຍັງ ມັນບໍ່ມີບໍ່ ໂຕນ້ອຍໆເນາະ ບໍ່ມີບໍ່? ໂອ້ ຖ້າບໍ່ມີແນວຕັດກະເບື້ອງຢາກຍາກເດ້ ສອງມາແລ້ວ ເນາະ ຊ່າງຢາກອຸກຢູ່ເດ້ນີ້ ໂອ້ ບໍ່ແມ່ນເພື່ອຊິແລ້ວອັນໜຶ່ງເນາະ ອັນນັ້ນເດ້ ອັນຫີນເຈຍເດ້ ໃຊ່ແລ້ວ ບໍ່ແລ້ວ ໂຕເປັນຖ່ານນະ ໂຕໃບມື່ນ ໂຕມັນເປັນຖ່ານນະ. ໂອ້ ໄດ້ຄືກັນ ສາມີເນາະ ບໍ່ ຊຸມເຈົ້າບໍ່ໄດ້ມີບໍ່? ສາມີກໍໃຫ້ຢືມຢູ່ພີ່ນ້ອງເນາະ ນີ້ລະບໍ່ມີ ບໍ່ແສນຊື້ຈັກເທົ່າໃດເນາະຕອນນະ ໄດ້ນະ ຮະ ໄດ້ຢູ່ນະ ໂອ້ຍ ມັນມີສອງສາມ ມີສອງກ້ອນບໍ່ ເພິ່ນແຖມໃຫ້ນັ້ນກະກຸ້ມມື້ເດ້. ໂອ້ ເອົາ ມັນມີໃບຕັດກະໂຫຼຢູ່ເນາະ ແຫກແປດເຂົ້າດຽວ. ເອົາ ແຕ່ມັນເຂົ້າຮ່ອງນິດໜ້ອຍກໍໄດ້ ຫັກແກັດ ໂອ້ ພີ່ນ້ອງເນາະ ເສຍດາຍບໍ່ມີ ຖ້າມີຊິໃຫ້ຢືມຢູ່ດອກ ຊື້ຕິດບ້ານຕິດເຮືອນໄວ້ກໍດີເດ້ພີ່ນ້ອງເນາະ ຖ້າມີ ໂທ້ ເຊັດເດີແມ່ເດີ ໃຫ້ມັນງາມໆເດີ. ໝາກຫຍັງຊະນີ້ ດຳຄັກແທ້. ກິນໄດ້ບໍ່ນີ້? ໄດ້ ຖ້າມັນສຸກ ສຸກແລ້ວປານນີ້ ຈະວ່າເອົາເດີທາງໜ້ານະ ແຫ້ງແລ້ວບໍ່? ນ້ອຍ ແຫ້ງເດ້ ມັນຈະໝາກເຜັດ ມະເກືອ ແມ່ເຈົ້າວ່າກິນໄດ້. ໂອ້ຍ ສຳພໍເດືອນຈັກມືດ ໝໍນ້ອຍດຶງດາວລົງມາໄວ້ໜ້າເບິດເນາະ ເປັນຈັກໜ້ອຍນະ. ໃສ່ເດ້ ແປະສິວ ບໍ່ໄດ້ມີ. ເອົ້າ ມັນເປັນແນວແປະສິວໂດຍສະເພາະແລ້ວບໍ່? ແມ່ນ. ເຮີ້ຍ ວ່າເຈົ້າບໍ່ເຫັນບໍ່ ພວກໄວລຸ້ນ ພວກມະຫາໄລເຈົ້າໃສ່? ອໍ ເຈົ້າໄປຢູ່ໃສມາ? ອ້າຍຄິດວ່າຕິດແບບ ເພື່ອແບບໃຫ້ມັນອັນນີ້ ຄືແບບຕັ້ງໃຫ້ຕັ້ງປົວສິວບໍ່ດາວນີ້ນະ? ມັນຕິດສິວ ບັດເຮົາຢາກເປັນສິວແລ້ວ ອັນ ເຮົາຢາກເປັນສິວ ເຮົາເປັນສິວແລ້ວແປະໃສ່ ບໍ່ໃຫ້ອາກາດ ບໍ່ໃຫ້ຫຍັງ ມັນຈະໄດ້ບໍ່ ນີ້. ແປະໃສ່ນະ. ອ້າຍຄິດວ່າແບບຕິດເພື່ອແບບໃຫ້ເປັນເດັ່ນ ຈຸດເດັ່ນຂອງສາຍຕາຄົນຊິໄດ້ ບໍ່ແມ່ນບໍ່? ບໍ່ແຫຼະ ແບບເປັນສິວແລ້ວກໍເຈົ້າແປະໃສ່. ນັກຮຽນເຂົາມັກຕິດ ບໍ່? ແມ່ນເລີຍ. ເຈົ້າເຫັນບໍ່ ອັນພວກມະຫາໄລກໍເຈົ້າຕິດ. ໂອ້ ເບິ່ງເພິ່ນໆບໍ່ເຫັນເດ້ພີ່ນ້ອງເນາະ. ສີໃສນີ້ມັນມີສີດຳ ສີເຫຼືອງ ສີຟ້າ. ໂອ້ ເອົາສີເຫຼືອງເດ້ ມັນຈັ່ງຄືກັນກັບສີດາວເລີຍເນາະ. ຕ້ອງເອົາສີເຫຼືອງ. ມີຫຼາຍສີ. ໄມ້ ໜໍ່ໄມ້ຫຍັງ? ໜໍ່ໄມ້ເປາະບໍ່ນີ້? ໜໍ່ໄມ້ໄລ່. ໄຂ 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 ໜໍ່ ໄມ້ບົງ. ໄຂດູ ເບິ່ງ. ຮະ? ເຈີແລ້ວ ເຈີແລ້ວ. ໂອ້ ອ້າຍທອງມີເຈີຂວັນຟ້າແລ້ວ. ຊຽມ ຢູ່ ເຮີ້ຍ ມັນພົ່ງມາພີ້ບໍ່? ໂດຍ ມາເບິ່ງດູ ມາເບິ່ງດູ. ຢູ່ນຳທາງນະ. ໂອ້ ແຕ່ເຊົ້າ ພີ່ນ້ອງ ຢູ່ນຳທາງ. ອາລູມິນຽມ. ໂອ້ ເຂົ້າຂີ້ໝ້ຽງເລີຍເນາະ. ເຂົ້າຂີ້ໝ້ຽງ. ຮະ? ເປັນເຂົ້າຂີ້ໝ້ຽງ. ໂອ້ ເຮັດ ໂອ້ຍ ຂະໜົມຈຳພໍ. ເກ່ຍໄວ້ໄດ້ ເກ່ຍອອກໄປ ເກ່ຍອອກໄປ ຂະໜົມນະ. ບໍ່ໄດ້ ມັນໃຫ້ຂຶ້ນ. ໃຊ້ຂວາຍມັນ ຜູ້ຢູ່ໃນ ເຫັນຮອດຂວາຍມັນບັດ ເດ້ ມັນກະປົບລະເດ້ ເດ້. ເອົາໄວ້ກ່ອນ ເລື່ອງຂວັນຟ້າເຮົານີ້ ພຸ້ນພີ່ນ້ອງເນາະ ອ້າຍທອງມີກັບເອື້ອຍບຸນໄປຫາແລ້ວກ່ອນນີ້ ຜູ້ ເບິ່ງຕາເທິງ ພາຕາເທິງລົງມາ ຜູ້ ພາຕາເທິງລົງມາ ບໍ່ໄດ້ເຫຼືອໄດ້ ກົກເຊືອກມັນກະຫ່ຽວໃສ່ໄປແລ້ວນະ. ອັນນັ້ນເບິດແລ້ວ. ແສງມັນເນາະ ໂຕທີ່ມັນກ່ຽວ ມີເຄື່ອງໃສ່ແລ້ວໜ້ອຍ ແລ້ວກະຜູ້ເຖົ້າຜູ້ແກ່ເພິ່ນນີ້ ເພິ່ນ ໃຫ້ເອົາຂຶ້ນ ເພິ່ນເອົາໄມ້ອັນມັນນະໄປໃສ່ຄອກໄກ່ ເພິ່ນວ່າໄກ່ບໍ່ຕິດພາກວ່າຊັ້ນ. ແມ່ນບໍ່? ໂຕທີ່ສຽດມັນແຕກ ມັນບໍ່? ບາດເຈັບບໍ່ລະ? ໄປເກັບຢູ່ ໄປເກັບໄວ້. ເອົ້າ ອີ່ຫຼີໃດ໋ ມັນກໍມີທັງຄຸນ ແລະ ໂທດຄືກັນ. ແມ່ນ ໂທດນີ້ກໍຄືມັນລົງກົກໄມ້ນີ້ ຄຸນຂອງມັນນີ້ ເພິ່ນເອົາໄປໃສ່ຄອກໄກ່ໄດ໋. ມັນດີຫຍັງແນ່ນະ ເຮົາກໍຊິໄດ້ໄປເກັບເອົາ. ຈັກນະ ແຕ່ອ້າຍເຫັນທີ່ແນ່ໆນັ້ນ ເຫັນຄົນເຖົ້າເພິ່ນ ເຈັບປະທ່ຽວ ບໍ່? ດີເຈັບຄໍ. ເອົາໄມ້ເຊືອກເດ້. ອາຫານໄມ້ເຊືອກຄັບ. ແລ້ວກໍດີຫຍັງແນ່ບັດ ໂລກໄພໄຂ້ເຈັບມັນກໍເຊົາບໍ່? ມັນກໍຊິເຊົາແນ່ ດີໄຂ້ດີຫຍັງແນ່ເນາະ ໄມ້ເຊືອກເນາະ. ແຕ່ ເຮົາກໍຊິເອົາມາອາບ. ໄປຍ່າງໄປເບິ່ງ ພາອ້າຍໄປເບິ່ງແດ່ໄປ ໄປ ໄປ. ມາແມ່ ຄ່າຈ້າງ. ຊິຈ້າງຢູ່ດອກ ໂອ້ຍເນາະ ມັນຍັງໃຫ້ຈ້າງຫຼາຍ. ບໍ່ໄດ້ໃຫ້ເຂົ້າໄປໄດ້ນະ ມັນເປັນຖິ່ນຂອງເຮົາ. ໂອ້ ຫວງອີກພີ່ນ້ອງ. ບໍ່ໃຫ້ໄປໃກ້ໄດ້. ໂອ້ຍເນາະ. ຖ້າຜູ້ໃດຢາກເຂົ້າເບິ່ງໃກ້ໆ ລະມາໂລດ. ມືດຟ້າ ບັດມືດຟ້າມືດຝົນມາ ຢ່າແລ່ນຫາໝູ່ເດີ ເພິ່ນບໍ່ຫວງໄວ້ສັກ. ຄືຄັນຢາກເບິ່ງໃກ້ໆ ລະ 10 ພັນ 20 ພັນ. ໃຊ່ແຫຼະ ເນາະ. ມື້ແລງນີ້ກໍອັນໂທນະມາ ໃຫ້ອ້ອມແລ້ວ ໃຫ້ອ້ອມນັ້ນເດ້. ບໍ່ ມັນໂກນເລີຍເນາະ ມື້ວານນີ້ບໍ່ໄດ້ເຫັນໃດ໋ພີ່ນ້ອງເອີຍ. ທາງກົກເຊືອກ ທາງກົກຈິກ. ໂອ້ຍ ມັນກໍລາມລົງມານຳກັນເບິດນັ້ນແຫຼະ. ຜູ້ ພີ່ນ້ອງເນາະ ບໍ່ ຈົນເກືອບຫັກໃສ່ໜ້າເຮົາພຸ້ນ. ດຽວ ເຈົ້າວ່າຂວານທາງຂ້າງຢູ່ເທິງພຸ້ນ. ແມ່ ຂ້າງຢູ່ໂກນນັ້ນແຫຼະ. ເຂົາເຈົ້າມາຫາແຕ່ເຊົ້າ ພໍ່ຊ່າງຈົນມາຂຸດເລີຍ. ມາຂຸດອີກ. ໂອ້ ນີ້ມັນຢູ່ນັ້ນນີ້. ມັນມີຈິງຢູ່ບໍ່ ອັນວ່າ ມີໃດ໋ ກໍຄົນບຸນມີກໍໄດ້ ຄົນບຸນບໍ່ມີ ອ້າຍກໍໄດ້ຍິນຢູ່ ອັນຄຳສາຄຳລື ແຕ່ວ່າກໍບໍ່ຄິດວ່າ ໂອ້ ຜູ້ໃດໄດ້ເລກເດັດນີ້ ມາຈູດໂລດນີ້ ພວມເພິ່ນລົງໃໝ່ໆນີ້. ໂອ້ຍ ເຈົ້າວ່າຂວານຈັກນີ້ ເດ້ ສາລະເສດວ່າຢູ່ ໃຊ້ໄມ້ເຊືອກເດ້ ຊິເອົາໄປຫຍ້ຳ. ຫາເບິ່ງສະເກັດມັນ. ແບບໃດສະເກັດມັນ? ເອົານີ້ເດ້ ແບບເປືອກແບບຫຍັງມັນແຕກອອກ. ນີ້ເດ້ ນີ້ ນີ້ບໍ່? ເປືອກໄມ້ຫຍັງ? ໄມ້ຈິກບໍ່ຈັກ. ສ່ວນຫຼາຍກໍໄມ້ຈິກນະ ແຕ່ທີ່ແນ່ໆນະ ເພິ່ນຊິລົງກົກຈິກພີ້ ແຕ່ວ່າກົກເຊືອກນະຢູ່ໃກ້ກັນຊື່ ໆ. ມັນກົກເຊືອກ. ກົກເຊືອກບໍ່? ຫຍ້ຳມາເລີຍ. ດຽວວ່າຊິອັນ ພີ້ນີ້ ນີ້ຕົວນີ້ ນີ້ແກ່ນເຊືອກນີ້ດຳໆຊີ້ນະ. ຫາ ພີ້ເດ້ ພີ້ເດ້. ນີ້ນະ ແຕ່ໄຂ່ຮະ ພວກກະຈາຍກະຈາຍຢູ່ ບໍ່ນະ ຄົນເຖົ້າເພິ່ນເອົາໄປອີ່ຫຼີໄດ໋ພີ່ນ້ອງເນາະ. ນີ້ເດ້ ເຊືອກບໍ່? ກາບເຊືອກເລີຍ. ລ້າງເອົາ. ບໍ່ແມ່ນຕິ? ແມ່ນລະ ເນາະ. ພໍ່ຊ່າງຊິມາຂຸດກ່ອນນີ້ ເບິ່ງໃກ້ໆຢູ່ເຮີ້ຍ ແບບ ໂອ້ ແຮງອີ່ຫຼີໄດ໋ ຕັ້ງແຕ່ປາຍເນາະ ແຕ່ມັນໂກນໄດ໋ ກົກນີ້ນ້ອຍເອີຍ. ພີ້ບ່າວຕ້າເອີຍ ພີ້. ຮະ? ມາຮອດພີ້ ໄກອີ່ຫຼີເນາະພີ້. ປ້າ ຢ່າວ່າມັນໄກເດີ. ພີ້ ນ້ອຍ ສຽນຕົວນີ້ແຮງຄັກແລ້ວນີ້. ນະ ມັນຕົກລົງບໍ່? ຈະເອົາຢູ່ໃສ? ເອົາ ບໍ່ເຊື່ອນະ. ໂອ້ ຊິຕົວະຫຍັງ? ເອົາໄປຫຍ້ຳ. ເລື່ອງເນາະ ນຳກ່ອນ ເປັນຕາຢ້ານວ່າຄັກ. ເຫັນວ່າ FC ເພິ່ນເຫັນ ເພິ່ນກໍໃຫ້ເຈົ້າມາຈູດທູບຂອມກົກນີ້ອີກແລ້ວບັດ. ເຮີ້ຍ ນີ້ ຂຶ້ນແລ້ວບັດ ຂຶ້ນແລ້ວ ພາດເລີຍເນາະ. ບໍ່ເຊື່ອດອກວ່າແມ່ນ້ອງນ້ອຍ. ບໍ່ ເອົານີ້ ວ່າແມ່ນ້ອງນ້ອຍບໍ່ສີດຢາຂ້າຫຍ້າ ມັນຄືແດງຫ່ຽວຊີ້. ສີດໄດ້ລະວະ? ຮະ? ສີດແລ້ວວະ? ສີດບໍ່? ດຽວຊັ້ນລະຢ່າຊິໄປໂຕໂລເລເດີ ເບື່ອໃດ ຊິໄປເອົານ້ຳເອົາຫຍັງນີ້ນັ້ນເດ້. ພູດ ສີດເດ້ ສີດຫຍ້າແລ້ວ ແບບສີດຫຍ້າແລ້ວມັນແດງແມ່ນແລ້ວວະ? ແດງຊີ້ນະ. ອໍ ໂທ້ ມັນເຂົ້າມາໂຈແລ້ວ ບາດນີ້ຊອຍນະ ບາດນີ້ລ້າງຊິງແລ້ວ. ກິນອີ່ຫຼີໄດ້ ທອງມີເອີຍນະ ກິນອີ່ຫຼີໄດ້ນະ ກິນເປືອກໄມ້ໄດ້. ໂອ້ ໄປຮອດໄປນະ ຫາໄປດັງນະ ກິນຢ່າງດຽວ ເດ້ ຄ້ຽວຢ່າງດຽວ. ກໍຄືຈະເຕັ້ນບາດ. ຮະ? ເຈົ້າໄດ້ ເຈົ້າຢ້ານບໍ່? ບໍ່ມີລູກມີເຕົ້ານ້ອຍ ເຈັບບາດນີ້ຕິ ເປັນມັນໂລດບາດນີ້. ໂອ້ຍ ມີວິທີແກ້ທາງດຽວ. ແລ້ວ ຖາມພໍ່ຊ່າງ ແບບໃດ? ຫື? ມັນກະລັບພຸ້ນແລ້ວ ຕອນເຊົ້າພຸ້ນແກ້ໄດ້. ຕ້ອງສອງຄົນອີກໄດ໋. ຕຳ ຕຳ ເມືອໂຕບາດນີ້. ຕຳ ມີວິທີແກ້ກໍຄືແກງໜໍ່ໄມ້ນີ້ແຫຼະ. ແກງໄມ້ແລ້ວຫິວ ຕອນນີ້ຫິວເຂົ້າແລ້ວ. ລາວແດ່ຕິ. ອາດຈະເປັນມື້ອື່ນແລ້ວ ພໍດີນັ້ນ ມີ ບໍ່ ເອົາໃບມັນເລີຍ ໃບມັນຈັ່ງຂຸ້ນນະ ມັນຈັ່ງ ມັນ ບໍ່ ມີຢູ່ນີ້ນະ ໄດ້ ໄດ້. ບາງອັນບໍ່ໃສ່ກະຢ່າ ມັນນ້ອຍ. ແມ່ເອີຍ ບັດມື້ບຸນຫໍ່ເຂົ້າເອົາມາເດີໜ່ວຍໜຶ່ງ ຊິເອົາເຂົ້າມາປ່ຽນເອົາ. ມີຫຼາຍບໍ່ຢູ່ນາຫະແມ່? ບໍ່ໄດ້ຢູ່. ມື້ໃດລະເຮີ້ຍ ເຫິງບໍ່? ເຮີ້ຍ ມັນຄືແກ່ລະໜຶ່ງ ໃສ່ໄກ່ເດີ. ເອົ້າ ເປັນບໍ່ເຮັດ ຊ່າງເວົ້າແທ້. ໂອ້ຍ ຂົ້ວໄກ່ເປັນໂຕແລ້ວ ເອົາເຂົ້າ ເອົາ ພໍ່ຊ່າງເອີຍ ແກງກ່ອນແປັບໜຶ່ງ ແປັບໜຶ່ງ ເອົາໄວ້ກ່ອນ ຢ່າມາລືມ. ເຮີ້ຍ ບໍ່ ໂຕໜຶ່ງໃສ່ໄກ່ ຖືວ່າມັນອຸເປື່ອຍນະ ໄກ່ກະສຸກ. ໂອ້ ພໍ່ຊ່າງຊື້ນີ້ມາບໍ່? ເດ້ ຂອງເພິ່ນ ນີ້ຂ້ອຍໄດ້ແລ້ວນີ້ ວ່າຕະ ບໍ່ໄດ້ຄິດ ເຈົ້າເບິ່ງໃນຄລິບຂ້ອຍໂລດນີ້. ໂອ້ ແລ້ວເຈົ້າຈັ່ງເຂົ້າໄປເບິ່ງອີກເດີ ອັນນີ້ຂ້ອຍໃຫ້ເບິ່ງ ກວດຜ່ານຫາດຳ. ເອົ້າ ອັນພໍ່ຊ່າງໃຫ້ນະ. ບໍ່ ຈະວ່າຊັ້ນວ່າຊີ້ດອກ ມັນກໍມີແທ້ຢູ່ບໍ່ ເຈົ້າຜູ້ເກີດອັນ ອັນໃດ ກວດນະ ມີແທ້ ໄດ້ ອ້າຍລາວກໍໄດ້ ມາສອງອັນນັ້ນນະ. ບໍ່ ສອງອັນເຮືອນ ພໍ່ເຖົ້າເຮົາໄດ້ອັນໜຶ່ງ ຮຽບຮ້ອຍ ຜົນມາເວີຍ ໃສ່ຊະນະ ແບບ ມາປູ ເກັບໄໝ ເອົາພຸ້ນ ເຂົ້າໃນພຸ້ນ ເບິ່ງ ໂອ້ ຢ້ານເອົານ້ອງນ້ອຍສູ້ແດດສູ້ຝົນ ສູ້ຈົນ ປຽກ ຢູ່ນີ້ບໍ່ປຽກເດ້. ບໍ່ ຄັນແພຢາງມັນຊິເລິກຢູ່. ແບບໄປຂຸດເອົານຳເຫງົ້າວ່າຊັ້ນບໍ່? ບໍ່ແລ້ວ ບໍ່ໄດ້ຂຸດເອົານຳເຫງົ້າເດ້ ມັນດ່ານລະທິດ ອັນນີ້ເປັນຮູເຂົານະ ອັນນີ້ມັນເປັນຮູລົງອັນນັ້ນນະ ເອົາຈົກພີ້ ຂຸດເບິ່ງ. ຊ່າງຈົກລົງໄປຈົນສຸດແຂນແລ້ວວະ ເປັນຮູລົງເລີຍຕະ. ແບບມັນໄຫຼລົງມາ ແບບຄ້າຍໆວ່າມັນລະຫະລົງມາແຕ່ເຫງົ້ານະ ແຕ່ເທິງພຸ້ນນະ ຈົນຮອດເຫງົ້ານະ. ນ້ອຍໆໆໆ ມາອີກນະ ຜູ້ບຸນມີກໍໄດ້ນະ. ປົບກ່ອນເດີ. ເຮົາເລີຍວ່າເປັນເລື່ອງເລົ່າເລື່ອງກ່າວຂານກັນຊື່ ໄດ້ນະ ເພິ່ນເຄີຍໄດ້. ເບິ່ງແມ່ ເບິ່ງຖາມກ່ອນໜ້ອຍໜຶ່ງກ່ຽວກັບອັນນີ້ ເບິ່ງເຮົາ ອັນປີນໜ້າມາ ໄປໆໆ ເຈົ້າຊິເຊັດບໍ່? ຊິເຊັດຫັ້ນແຫຼະ. ທັງເຊັດທັງເວົ້າກໍໄດ້. ໂດຍ. ບໍ່ ເຮົານະໄດ້ຍິນແຕ່ຜູ້ເຖົ້າຜູ້ແກ່ເພິ່ນເວົ້າຊື່ນະ. ໃຫຍ່ບໍ່ແມ່? ຊ່ຳສຽມ ຊ່ຳສາມນິ້ວນີ້ແຫຼະລູກ. ລະອັນກໍເປັນຊໍ ລະອັນກໍຫັກເຄິ່ງ. ມັນຢູ່ນຳຕົ້ນໄມ້ບໍ່ ຫຼືວ່າເຫັນໄປຂຸດຈິຫຼອກຈິຫຼໍ່ແລ້ວເຫັນ? ໃນນາແມ່ຫັ້ນ ນ້ອງຕະກີ້ນ້ອງເກັບເອົາຢູ່ຫ້ວຍ. ອ້າວ ໄດ້ຊິຮູ້ວ່າມັນເປັນຂວານອັນນີ້? ອ້າວ ໃນນາ ຮູ້ແລ້ວມັນກໍບໍ່ຄືກັນກັບຂວານອັນນັ້ນເດ້. ມັນກໍບໍ່ຄືກັນ ອັນນີ້ບັດນ້ອຍ ຢາກນ້ອຍສັກໜ້ອຍ. ເພິ່ນວ່າ ເຈົ້າຢາກໄດ້ບໍ່? ນີ້ມັນຖິ້ມໃນໄຮ່ນາ ເຈົ້າເປັງໂລດນ້ຳໄຮ່ນາແມ່ເຖົ້າ ແມ່ນ້ອງນ້ອຍນີ້. ເຮີ້ຍ ໂອ້ຍ ມັນຕົກລົງນ້ຳແລ້ວບໍ່ເກັບເດ້ ປະແລ້ວໄດ໋ຫັ້ນເດ້. ຕົກນ້ຳ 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 ທັງຕົກນ້ຳ ຕົກນ້ຳ ຍາມແລງພຸ້ນຄຳພໍແລ້ວ. ມັນຄາ ລາງເທື່ອເພິ່ນງັດບໍ່ໄດ້ກໍສັບໄວ້ຫັ້ນກະເດກໍມີ ມັນກໍອີງຕາມໄປ ມາລອງພາລອງຄວນໄດ້ ແບບວ່າເຈົ້າຂ້ອຍນີ້ແຫຼະ ແບບວ່າມັນຫຼາຍປີແລ້ວເດ້ ເບິ່ງວ່າມັນຊິເຂັດບໍ່ ຫຼືມັນບໍ່ເຂັດຫັ້ນນະ. ລອງພາລອງມີດແບບ ເຈົ້າ ບໍ່ໄປຕາກໍຖິ້ມເລີຍ ຄັນວ່າມັນໄດ້ການເພິ່ນແລ້ວກໍເພິ່ນກໍເອົາຂຶ້ນໄປ. ຄັນດູພໍ່ເຖົ້າເກັບຊະຍາວອັນນັ້ນລູກ. ແຕ່ວ່າມີບ້ານໃດຈັ່ງຖິ້ມໃດ ຄັນບໍ່ບ້ານນີ້ເພິ່ນບໍ່ໄດ້ຖິ້ມໃດ. ໂດຍ. ໂຕມັນໃຫຍ່ບໍ່ ຂໍໂທດ ນຳຊ່ຳໂທລະສັບເຈົ້າພຸ້ນແຫຼະ. ແມ່ນ. ຄືປີກແມງພູເຫຼື້ອມ ດຳງາມໃດ. ງາມ ດຽວມັນກໍໄປຕາຍຈັກໄດ້. ເຮີ້ຍ ເຮົາລະຄິດວ່າແບບມັນເປັນເລື່ອງເລົ່າເລື່ອງຫຍັງເລີຍ. ແມ່ນ ພໍ່ແມ່ແຕ່ກີ້ໃຫ້ຢູ່ໃນບ້ານຍັງສອງ ແຕ່ວ່າເພິ່ນໜຶ່ງມາແລ້ວເອົາໄວ້ຈຸ່ມໃຫ້ງົວຄວາຍເປັນພາ ກັບຢູ່ນຳໄວ້ໃນເລົ້າ ໃນບ່ອນໄມ້ຂອກໄມ້ພາກ ເພິ່ນບູຊາ ເພິ່ນບໍ່ໄວ້ດອກໃນເຮືອນ ເພິ່ນເອົາໄວ້ໃນເລົ້າເຂົາ. ເພິ່ນຢ້ານບໍ່? ໂອ້ ມື້ນີ້ຂ້ອຍຊິເຫັນ ນີ້ຂ້ອຍຊິດື້ໄດ໋ ຄືຄູ່ມື້ນີ້. ໄປຖອກເຂົາເນາະ. ບໍ່ໄດ້ຢ້ານແຫຼະລູກເອີຍ ເຈັບຫົວເຈັບຫາງກໍແຊ່ກໍໄດ້ ແຊ່ເຕັມຫົວເຕັມຫາງຫັ້ນນີ້ນາ ແຊ່ຕົງຫົວງົວຫົວຄວາຍ. ພາກໍໄດ້ຫວາ ໂອ້ ເພິ່ນບອກ ເຮົາຮູ້ຈັກ ເພິ່ນເວົ້າວ່າຢ່າເວົ້າໄປເວົ້າມາເດີ ແຕ່ຂ້າຫັ້ນຂ້ອຍກໍບໍ່ໄດ້ເວົ້າເດ້ ຫາກໍຊິເວົ້າສູ່ເຈົ້າຟັງ ຢ້ານມັນເສຍຂອງເພິ່ນ ໄປສ່ອງເບິ່ງ ແຕ່ວ່າດຽວນີ້ເຂົາບໍ່ນຳໃຊ້ແລ້ວ. ແບບວ່າທຳຕົກລົງນ້ຳຢ່າງດຽວແມ່ນບໍ່? ໂດຍ. ໂອ້ ຄັນລົງນ້ຳລົງຫຍັງມັນດອນເດ້. ເຊັດໂລດນ້ຳໃນນາເຈົ້າ ດຽວເຮົາຊິໄປພິສູດຈັກໜ່ອຍ. ຫຼາຍ. ນີ້ເຮົາຊິໄປເປັງເບິ່ງໂລດ ຄັນບໍ່ເຫັນແລ້ວລະວັງຕົວເດັກນ້ອຍ. ພໍຊ່າງໄດ໋. ບໍ່ກະຢ່າດອກ ບໍ່ຮູ້ນຳດອກຕົວນະ ເນາະ ຄວາມຄິດບ່າວຕ້າຈິນຕະນາການຊີ້ນະ ຄິດວ່າມັນເປັນແບບແສງຟ້າລົງມາ ແບບມັນເກີດແບບແຮງບິດ ຫຼືວ່າແຮງສຽງແຕກ ສຽງປະທະໃສ່ຕົ້ນໄມ້ນະ ເຮັດໃຫ້ຕົ້ນໄມ້ແຕກຊື່ໆໃດ໋ ບໍ່ໄດ້ຄິດວ່າມັນເປັນຂວັນລົງມາໂລດໃດ໋. ເປັນຂວານໄດ໋ລູກ. ແຕ່ມີຂວານຫ້າສາມນິ້ວນີ້ແຫຼະ ແຕ່ມັນຊິມີອີກແບບຄົນ ຄືຄົນນີ້ແຫຼະ ຄັນອັນນັ້ນກໍແບບປີໄດ້ຂີ້ໝູກໍຂີ້ໝູມາເກີດຄືກັນຫັ້ນແຫຼະລູກ. ອັນນີ້ມັນຕ້ອງມີທັງຄົນພ້ອມ ອັນນີ້ ທັງຄົນພ້ອມ ທັງມີດ ທັງພ້າຫັ້ນແຫຼະລູກ. ບັດມັນຊິອັນນັ້ນແລ້ວກໍມັນເປັນສີຊິວຂຶ້ນດອກ. ແມ່ເຫັນແລ້ວ ແມ່ເຫັນໃນນາຫັ້ນ ກາງເວັນມັນລົງນະແມ່. ມັນເປັນສີຊິວຂຶ້ນກົກໄມ້ດົງ ໄຮ່ນ້ອຍໆ ດົງແມ່ຂຸດນັ້ນເດ້. ຕ້ອງໄປຫາຂຸດຫາໄງ່ເບິ່ງແຫຼະເນາະ. ໄປຂຸດເລີຍ ແມ່ເຫັນນາ. ເອົາ ພີ່ນ້ອງເອີຍເນາະ ຫຍັງກະຢ່າດອກ ບ່າວຕ້າກໍໄດ້ຍິນແຕ່ເລື່ອງເລົ່າບໍ່ມັນ. ໂດຍ. ເລື່ອງເລົ່າເກົ່າຂານກັນມາ ມີແທ້ມີຈິງເພິ່ນວ່າ. ກໍມີນີ້ນະ. ມັນອອກໄປນາ ຂໍເບິ່ງເດີ ວ່າເປັນບຸນຕາເດີ ເປັນຊິຫົວ. ໂດຍ ຫຼັງກໍເປັນສໍຄືຂວານເຮົານີ້ແຫຼະ ຫຼັງອັນກໍ. ມີແຕ່ວ່າຈັ່ງໃດກໍແລ້ວແຕ່ນີ້ ບັດແລະກ່ຽວເຂົ້າກ່ຽວນ້ຳແລ້ວນີ້ຕັດໂລດເດີ. ໂດຍ. ດຽວຊິມາແກ່ເອົາດອກ ເມືອຊອຍເຮັດໄມ້ແປ້ນຖຽງ. ລູກລະຕັດ. ຊິຕັດເອົາ ຊິເອົາຂຶ້ນເອງ ຊິບໍ່ໃຫ້ຊອມດອກ. ໂດຍ. ບໍ່ຈົ່ງໄວ້ກໍໄດ້ ກົກໄມ້ໃຫຍ່ໄວ້. ໂດຍ ແມ່ບໍ່ຈົ່ງແລ້ວ ແມ່ບໍ່ມີຜູ້ຕັດ. ດຽວເຮົາຊິມາຕັດເອົາດອກ. ໂດຍ. ຕົວດອກ. ເຈົ້າອັນ ເອົາໄປໄວ້ຄອກໄກ່ເຈົ້າໂລດ ຖ້າບໍ່ເຊື່ອ. ໂດຍ. ເຮົາເຫັນຄົນເຖົ້າຄົນແກ່ເພິ່ນເອົາໄປຢູ່ໂຕນັ້ນນະ ຊ່ຳໂຕຂວານໂຕຫຍັງບໍ່ເຄີຍເຫັນ. ໂດຍ. ບໍ່ ແມ່ເຄີຍເຫັນຢູ່ອັນນີ້. ຊ່ຳໂຕສຽດໄມ້ສຽດຫຍັງມັນນັ້ນ ທີ່ເພິ່ນເອົາໃສ່ຄອກໄກ່ນີ້ເຄີຍເຫັນອີ່ຫຼີ. ບໍ່ໄດ້ຕາຍເນາະລູກ. ບໍ່ ເພິ່ນວ່າບໍ່ ຂະໜາດຜີປຸ້ຍຢ້ານເນາະ. ໂດຍ. ແມ່ຍັງຢ້ານ. ອັນນີ້ເຖິງຍາມມັນຢາກຂຶ້ນ ມັນກໍເຮັດຄົນ. ເຮີ້ຍ. ເຮັດໄດ້ ເຈັບຫົວເຈັບຫາງໄດ້. ບໍ່? ໂດຍ. ເຮົາໄປຫາຂຸດ ໄປຫາຈຸດທູບຂໍເລກໄດ້ຊະ. ບໍ່ເລີຍ. ເຈັບລະແກວະລະໄກວໄດ້ລູກເອີຍ. ເຖິງຍາມມັນຢາກຂຶ້ນ. ເອົາ ພໍແລ້ວ ພໍແລ້ວ ເວົ້າຫຼາຍຂົນລຸກ. ແມ່ບຸນ ແມ່ເພິ່ນເລົ່າປະຫວັດໃຫ້ຟັງແລ້ວ ບໍ່ທຳມະດາ ຈັກໜ່ອຍນີ້ເອົາລົດພໍ່ຊ່າງໄປຊື້ທູບມາ ຊື້ມາຈູດເລກ. ໂອ້ຍ ຈັກຄົນຈັກບໍ່ຊ່າງລະວ່າ. ບັດເພິ່ນຢາກເມືອນີ້ກໍເຈັບຫົວເຈັບຫຍັງຄຶກໆລະວ່າ. ບໍ່. ແຮງເວົ້າແຮງເປັນ. ລາວບໍ່? ລາວບໍ່ເຈັບຫົວ. ທຳມະດາເຖົ້າແມ່ນີ້ ຈັກເບິດ. ມາໆໆ ພີ່ນ້ອງເນາະ ເວົ້າເລື່ອງແນວຢູ່ແນວກິນພີ່ບັດນີ້. ຂ້ອຍກໍເຄີຍເຫັນຢູ່ ບໍ່ຕາຍເທື່ອໜຶ່ງ ກັບເທື່ອໜຶ່ງຫຼາຍເທື່ອຢູ່. ເອົ້າ ມົດຄືຫຼາຍແທ້ເຮີ້ຍ. ຈັກຊິແມ່ນບໍ່ແມ່ນ ເຂົາໝູ່ເພິ່ນ. ໝູ່ວ່າແມ່ນກໍແມ່ນນະເນາະ. ເອົາ ອັນລຸງນຳເຮືອນນັ້ນ ອັນນະ ລຸງເພັດນະ. ບໍ່? ມີບໍ່ເສື້ອຂາດ? ເຄີຍເຫັນ. ເຮົາເຄີຍໄດ້ ໄດ້ ແຕ່ບັດນີ້ ເບິ່ງບາງເສື້ອກ່ອນ. ເຄີຍເຫັນແຕ່ຂວນນົກສະບາ. ເພິ່ນເອົາໃຫ້ມາເບິ່ງ. ເອົາໃຫ້ເບິ່ງກໍມັນກໍເປັນສີທອງນຳ. ແຕ່ວ່າລາວເວົ້າວ່າຂວນພະພາ ກໍເຮົາກໍພະພານຳເພິ່ນ. ຂອງເດັກນ້ອຍເນາະ ເພິ່ນວ່າແມ່ນກໍແມ່ນແຫຼະເນາະ. ອັນນີ້ໃຜມາຖາມຊື້ຖາມຫຍັງລາວ ລາວກໍບໍ່ຂາຍ ກໍບໍ່ເກັບໄວ້ແຫຼະ. ໂອ້ຍ ມັນບໍ່ແມ່ນຊິໄດ້ຕະຫຼອດເນາະ. ເກັບໄວ້ແລ້ວບັດນີ້ກໍເລີຍລູກລາວວ່າໄປຫາເງິນ ແຕ່ວ່າຈະລອດປອດໄພໄປນຳທາງນີ້ແຫຼະ. ເອົາໄປແລ້ວກໍແລ້ວວ່າເຮຍ. ເນາະ. ຈັກລູກລາວໄປນັ້ນ ເຮົາກໍບໍ່ຮູ້ກັນ. ຂ້ອຍກຳລັງມານອນຫາແຕ່ແມ່ລະແກງກິນນະ. ບ່ອນທີແລກກໍນີ້ດອກ ແຕ່ວ່າລູກກໍໃຫ້ວ່າ ຢູ່ ບັດແມ່ເຖົ້າບັດເຈັບຫົວຢູ່ ລາວກໍໄດ້. ຕົວນ້ອຍເນາະ. ຮືໆ ນ້ອຍ ນີ້ມັນຢູ່ພື້ນພ້ອມນະ. ເດີໆ. ເດີ ບໍ່ຕ້ອງເອົາ ເຈົ້າ ຂີ້ພຸດ ຂີ້ພຸດ. ຢ່າດອກ ເອົາເຂົ້າກັນເນາະ. ບັດເຮົາແກງໜໍ່ໄມ້ສຸກແລ້ວແຫຼະ ເອົາອັນນັ້ນນະ ໄຟນະ ມາປະໄວ້ພື້ນມັນນີ້ເນາະ ໃຫ້ມັນຄວັນຫຸຍ ຫຸຍ ຫຸຍ ໜີເນາະ. ມັນສຸກ. ໂອ້ຍ. ແຕ່ວ່າລຸກແລ້ວກໍມອດແລ້ວນະ. ເພາະມັນຊຸ່ມຊະນະ. ພື້ນມັນດິບ ພື້ນມັນປຽກ. ຄືມັນປຽກເດ້ ມັນຕິດກັນຍັງດີນະ. ຄືມັນປຽກ ມັນເປັນອັນນີ້ແຫຼະ. ໄປ ພີ່ນ້ອງເອີຍເນາະ ພຸ້ນແຫຼະ ຈັ່ງໃດກໍໄວ້ພົບໄວ້ເຈີໃນຄລິບຕໍ່ໄປ. ຄລິບນີ້ກໍເວລານາທີກໍຍາວພໍສົມຄວນແລ້ວ ພີ່ນ້ອງເອີຍ. ເວລາອັນຄວນນະໄດ໋ນີ້ ໜ້ອຍເນາະ. ຝົນຕົກບໍ່ຝົນ ມີແຕ່ວ່າ ກິນສົ້ມກ່ອນ. ໂດຍ ມີແຕ່ວ່າພໍ່ຊ່າງລາວວ່າໃຫ້ເປັ່ງນ້ຳໃຫ້ນາແມ່ນ້ອງນ້ອຍນີ້ ຖ້າຢາກເຫັນລາວ. ເປັ່ງມາບໍ່ພໍ ພໍດີນະ. ພໍດີແລ້ວ ຊິເປັນໂທດເລີຍອີກ. ເງິນເຂົ້າ ຊ່າງໄປຫາເປັ່ງກວ່າ. ທາງດົມແລ້ວມັນຊິຂອບ ມາປ່ະ. ໂອເຄ ໂອເຄ. ໄປຫາທີ່ດອກ ຄືຊິບໍ່ພໍ. ກິນ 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 ກິນ. ບໍ່ເຮີ ໝາກມ່ວງເລີຍ. ໝາກມ່ວງມັນບໍ່? ມ່ວງຊຳດູ. ໂອເຄເດີ ພີ່ນ້ອງເດີເນາະ ມີແຕ່ວ່າຫາກເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳເນາະ ເພາະວ່າເລື່ອງທີ່ເພິ່ນເລົ່າມາມັນກໍເປັນເລື່ອງເລົ່າ ພີ່ນ້ອງເອີຍ ບໍ່ເຊື່ອກໍບໍ່ລົບຫຼູ່ ເພາະວ່າກໍບໍ່ມີຜູ້ໃດແບບພິສູດນະ ແຕ່ວ່າເລົ່າໆກັນມາແຫຼະ ຄືກັນກັບນາງເມກຂະຫຼອກເມກຂະລາແຫຼະ ກໍເຄີຍອ່ານຢູ່ນຳປຶ້ມນຳຫຍັງນະ ລາວມະສູນ ນິທານໂນ່ນນີ້ນັ້ນນະ ມັນກໍເປັນເລື່ອງເລົ່າປະມານນັ້ນແຫຼະ ພີ່ນ້ອງເອີຍ. ນີ້ກັນໄດ້ ພໍ່ຊ່າງລາວກໍຈົກລົງໄປຫາຈົນສຸດແຂນລາວວ່າ. ຈົນສຸດແຂນແລ້ວເນາະ. ບໍ່ເຫັນວ່າລາວຊິຢ້ານຂີ້ດິນຫຍັງ ລາວແຮ່ງຈົກຫາທຶກ. ບອກວ່າຈະຈົກ ຈະຈົກ ລາວຍັງຈົກກ່ອນເລີຍ. ລາວແຮ່ງຢາກໄດ້ ລາວກໍ ຈົກກ່ອນໝູ່ເລີຍນະ. ນ້ອງນ້ອຍກໍຈັກຢ້ານບໍ່ຢ້ານ ກືນລົງທ້ອງນະ ຊ່ຳຄືມີລິດມີເດດ. ກອຍປູນໄວ້ເຕັມຢູ່ ປະປູນໄປເລີຍ. ຜູ້ໜຶ່ງຈັບຊວດ ຜູ້ໜຶ່ງຈັບຈົກ. ບໍ່ຮູ້ເດ້ນີ້. ແຕ່ຄືມີລິດມີເດດກໍແມ່ນບໍ່ທຳມະດານະ ຜູ້ນີ້ກິນລົງທ້ອງເລີຍ. ແມ່ນ. ຍຳລະ. ເປັນມັນ. ເປັນມັນແລ້ວບາດນີ້ເນາະ. ຖ້າມັນແຫ້ງກະແລ້ງ. ບໍ່ນ້ອຍ ຮຽບຮ້ອຍ. ໃຜຊິແກ້ເຮົາບາງ? ມີວິທີດຽວ ເອົາຜົວເທົ່ານັ້ນ. ບໍ່ມີຜູ້ເອົາ. ເອົາໄວໆ ດ່ວນໆ. ໂອເຄ ພີ່ນ້ອງ ສະບາຍດີພີ່ນ້ອງເນາະ ບາຍບາຍ ເວົ້າຫຍອກກັນດອກ.